ປາກຊ່ອງກໍມີດອກບົວຕອງເຫຼືອງຄືກັນເດີ ບານງາມເລີຍ. ທາງກຳຊ້າຍມືເຮົານີ້ຄືຈຸດເຊັກອິນບໍລິເວນກາເຟ ຈຸດເຊັກອິນບໍລິເວນກາເຟ. ດຽວເຮົາພາທຸກຄົນຍ່າງເຂົ້າໄປຊົມເບິ່ງເນາະ. ເປັນສວນກາເຟ ເຄີຍພາມາແລ້ວເທື່ອໜຶ່ງ. ດຽວເຮົາຊິພາທຸກຄົນຍ່າງເຂົ້າໄປເລາະຊົມເບິ່ງ. ຮ້ານອາຫານ ປີກາຍພາມາແລ້ວເນາະ ພາມາເບິ່ງ. ດຽວເຮົາມາແວະກາຍທາງນີ້ ກໍຊິຖ່າຍໃຫ້ເບິ່ງອີກ. ສວນກາເຟປາກຊ່ອງ. ທຸກຄົນ ດຽວເຮົາພາມາແວະຊົມວິວຢູ່ບໍລິເວນນີ້ກ່ອນເນາະ. ບໍລິເວນຄາເຟເດ້. ຈຸດນີ້ເປັນຈຸດຍອດຮິດ ຫຼາຍຄົນມາເຊັກອິນເດ້. ມັນຈະເປັນແບບເຮົານັ່ງກິນກາເຟ ແລ້ວກໍຖ່າຍຮູບກັບສວນກາເຟເນາະ ຢູ່ຈຸດນີ້. ໄປ ດຽວຍ່າງເຂົ້າໄປເບິ່ງຮ້ານອາຫານຕາມສັ່ງ ຈຸດວິວພອຍ ວິວພອຍ. ປາກຊ່ອງໄຮແລນ ນີ້ເນາະ. ໂອ້ ສ່ວນນີ້ກາເຟ ກາເຟສຸກເລີຍ ເຫັນບໍ່? ໝາກກາເຟນີ້ເນາະ ດົກຂະໜາດ ກວ້າງສຸດລູກຫູລູກຕາ ປາກຊ່ອງໄຮແລນ. ມຸ່ງໜ້າທາງຕາເວັນຕົກ. ດຽວພາກັນຍ່າງຂຶ້ນມາຊົມວິວກັນນີ້. ປາກຊ່ອງໄຮແລນ. ອໍ ຍາວເລີຍ ເຂົ້າໄປໃນພຸ້ນເນາະ ສວນກາເຟເຂົາເຈົ້າ. ອັນນີ້ຄືຈຸດເຊັກອິນອີກຈຸດໜຶ່ງເນາະທຸກຄົນ ເປັນສວນກາເຟທີ່ວ່າຍາວສຸດພຸ້ນ ເຂົ້າໄປໃນພຸ້ນເດ້ ແມ່ນບໍ່? ທາງນັ້ນກໍແມ່ນເນາະ ປາກຊ່ອງໄຮແລນ. ຄືເດ້ ຄືເດ້ ກໍຄືເດ້ເວີຍ ພຸ້ນເນາະ ເຂົ້າໄປທາງໃນອີກ ເປັນຈຸດເຊັກອິນທີ່ວ່າຢູ່ຂ້າງທາງເລີຍ ຈຸດນີ້. ກະຊິປະມານນີ້ທຸກຄົນ. ໄປ ດຽວເຮົາອອກໄປເລາະອີກຈຸດຕ່າງໆຂອງເມືອງປາກຊ່ອງເບິ່ງກ່ອນທຸກຄົນ. ຕິດຕາມຊົມບັນຍາກາດໄປນຳກັນເດີ. ປາກຊ່ອງນີ້ຈະມີອັນນີ້ເນາະ ດອກບົວຕອງເຫຼືອງທຸກຄົນ. ໂອ້ ງົດງາມເລີຍ. ອັນນີ້ຄືບັນຍາກາດເມືອງປາກຊ່ອງ ເທດສະບານເລີຍເດ. ຕອນນີ້ເຮົາກໍອອກມາຕັ້ງແຕ່ປາກຊ່ອງໄຮແລນ ກຳລັງມຸ່ງໜ້າໄປທາງປາກເຊເນາະ. ພາມາຊົມເບິ່ງປາກຊ່ອງໃນປັດຈຸບັນ 2025. ປາກຊ່ອງຈະເລີນເດ້ ປາກຊ່ອງ. ແຕ່ວ່າຍອມຮັບເສັ້ນທາງນີ້ເຂົາເຮັດມາຮອດປາກຊ່ອງ ເສັ້ນທາງຕັ້ງແຕ່ປາກເຊມານະ ຍາວສຸດຈົນຮອດປາກຊ່ອງເລີຍ. ແລ່ນລົດນີ້ສະບາຍ. ຄັບສຸດບັນຍາກາດທຸກຄົນເອີຍ. ຫຼາດປາກຊ່ອງ ກາເຟອັນດັບໜຶ່ງເລີຍ ກາເຟປາກຊ່ອງ ຢູ່ໃນລາວໃຕ້. ອາຄານການຄ້າ. ເທດສະບານເມືອງນີ້ມີໄຟເນາະ ໄຟປະດັບເມືອງເລີຍ. ບັນຍາກາດນີ້ຄຶກຄື້ນຫຼາຍ ປາກຊ່ອງຄົນຫຼາຍເນາະ. ເສດຖະກິດດີ ມີການແລກປ່ຽນສິນຄ້າຕະຫຼອດເວລາເລີຍ. ສ່ວນຫຼາຍກໍການກະເສດເນາະ ທາງກັບປາກຊ່ອງກໍຄ້າຍໆຄືກັນ ເພາະວ່າການກະເສດ ການຜະລິດອີ່ຫຍັງຄືກັນເບິດ ປາກຊ່ອງ. ໂອ້ ໂຮງໝໍໃຫຍ່ເຕີບເນາະ ໃຫຍ່ເຕີບເດ້ ໂຮງໝໍລະຄັບ. ເມືອງນີ້ກໍກວ້າງເລີຍ ເຮົາຂີ່ລົດມານີ້ດົນເຕີບເລີຍນີ້. ອໍ ວັດໃຫຍ່ຂະໜາດ. ວັດປາກຊ່ອງ ເຂົ້າປຽກ. ດຽວເຮົາຊິຂີ່ລົດໄປອັນນ່າ ໄປຕາດຫ້ວຍຈຳປີເນາະ. ມີຢູ່ນີ້ ມີອັນນັ້ນນຳ ມີຄາເຟ ອັນນ່າ ມີ ປຕທ ອາເມຊອນເນາະ ຢູ່ເປັນອາເມຊອນ.